ຕະຫຼອດໄລຍະເວລາ 71 ປີແຫ່ງການເຕີບໃຫຍ່ຂະຫຍາຍຕົວ, ແມ່ຍິງລາວໄດ້ຈາລຶກຜົນງານອັນຍິ່ງໃຫຍ່ໄວ້ໃນປະຫວັດສາດຂອງຊາດ, ນັບຕັ້ງແຕ່ໄລຍະສົງຄາມກູ້ຊາດ, ເອື້ອຍນ້ອງແມ່ຍິງໄດ້ເສຍສະຫຼະອຸທິດເຫື່ອແຮງ ແລະ ສະຕິປັນຍາເຂົ້າຮ່ວມການຕໍ່ສູ້ຄຽງບ່າຄຽງໄຫຼ່ກັບເພດຊາຍ ດ້ວຍຄວາມອົງອາດກ້າຫານ, ພາຍໃຕ້ການນຳພາຊີ້ນຳຢ່າງໃກ້ຊິດຂອງພັກປະຊາຊົນປະຕິວັດລາວ. ອົງການຈັດຕັ້ງແມ່ຍິງໄດ້ຖືກສ້າງຕັ້ງຂຶ້ນເພື່ອເປັນຄັນທຸງຮວບຮວມເອົາແຮງງານ ແລະ ນ້ຳໃຈຮັກຊາດຂອງແມ່ຍິງທົ່ວປະເທດ ເຂົ້າໃນພາລະກິດປົດປ່ອຍຊາດໃນເວລານັ້ນ. ເອື້ອຍນ້ອງແມ່ຍິງໄດ້ສະແດງໃຫ້ເຫັນເຖິງຄວາມເດັດດ່ຽວໜຽວແໜ້ນ, ບໍ່ຍອມຈຳນົນ ແລະ ປົກປິດຄວາມລັບຂອງປະຕິວັດຢ່າງເດັດຂາດ, ເຊິ່ງເປັນການສ້າງຊື່ສຽງ ແລະ ກຽດຕິຍົດອັນສູງສົ່ງໃຫ້ແກ່ແມ່ຍິງລາວມາເຖິງປັດຈຸບັນ. ເນື່ອງໃນໂອກາດວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ 20 ກໍລະກົດ 1955 ຫາ 20 ກໍລະກົດ 2026, ສະຫາຍພັນໂທ ນາງ ໂລຊິນ ໄມສະຫວັນ ຄະນະພັກຮາກຖານ ກົມການເມືອງ, ຮອງເລຂາໜ່ວຍພັກທີ 1 ກົມການເມືອງ, ຫົວໜ້າສະຫະພັນແມ່ຍິງວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໄດ້ສະແດງທັດສະນະຂອງຕົນຕໍ່ວັນສຳຄັນດັ່ງກ່າວ. ສຳລັບສະຫະພັນແມ່ຍິງວິທະຍາຄານປ້ອງກັນຊາດໄກສອນ ພົມວິຫານຂອງພວກເຮົາ ກໍໄດ້ນຳພາການເຄື່ອນໄຫວຕາມພາລະບົດບາດຂອງຕົນເນາະ, ເຊິ່ງວ່າເປັນຕົວແທນແຫ່ງສິດຜົນປະໂຫຍດອັນຊອບທຳຂອງແມ່ຍິງຂອງພວກເຮົາ, ໂດຍພາຍໃຕ້ການຊີ້ນຳນຳພາຂອງຫ້ອງການສະຫະພັນແມ່ຍິງກອງທັບ, ກໍຄືຄະນະພັກ ຄະນະບັນຊາວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ໂດຍສຸມໃສ່ວຽກງານສຶກສາອົບຮົມການເມືອງແນວຄິດ ເປັນກົກເຮັດໃຫ້ເອື້ອຍນ້ອງແມ່ຍິງຂອງພວກເຮົາມີຄວາມອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ແນວທາງການນຳພາຂອງພັກຂອງລັດ, ເຮັດໃຫ້ເອື້ອຍນ້ອງແມ່ຍິງຂອງພວກເຮົາປະຕິບັດສຳເລັດໜ້າທີ່ຂອງຕົນ ແລະ ຕັ້ງໜ້າເຂົ້າຮ່ວມທຸກຂະບວນການຢ່າງມີຄວາມກະຕືລືລົ້ນ. ພ້ອມກັນນັ້ນ, ກໍຍັງໄດ້ຊຸກຍູ້ສົ່ງເສີມໃຫ້ເອື້ອຍນ້ອງແມ່ຍິງຮັກສາມູນເຊື້ອ, ຮັກກຽດສັກສີຂອງຕົນ. ຜ່ານການເຄື່ອນໄຫວຜ່ານມາ, ແມ່ຍິງເຮົາກໍໄດ້ຮັບຄວາມເຊື່ອໝັ້ນ, ບັນຈຸຊັບຊ້ອນເຂົ້າໃນຕຳແໜ່ງງານທີ່ສຳຄັນຕ່າງໆເນາະ, ຕຳແໜ່ງນຳພາບັນຊາເພີ່ມຫຼາຍຂຶ້ນຫຼາຍສະຫາຍເນາະ. ທ້າຍນີ້, ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີທີ່ຈະມາເຖິງນີ້, ຂໍອວຍພອນໃຫ້ຄະນະນຳສະຫະພັນແມ່ຍິງຂັ້ນສູນກາງ, ຄະນະນຳສະຫະພັນແມ່ຍິງກະຊວງປ້ອງກັນປະເທດ, ຄະນະນຳສະຫະພັນແມ່ຍິງແຕ່ລະຂັ້ນ, ລວມທັງສະມາຊິກສະຫະພັນແມ່ຍິງທຸກສະຫາຍ, ຈົ່ງມີສຸຂະພາບເຂັ້ມແຂງ ແລະ ພ້ອມກັນຈັດຕັ້ງປະຕິບັດເຮັດສຳເລັດໜ້າທີ່ຂອງຕົນຕາມທີ່ການຈັດຕັ້ງມອບໝາຍໃຫ້, ພ້ອມກັນສ້າງຜົນງານ, ສ້າງຂະບວນການ ເພື່ອຄຳນັບຮັບຕ້ອນວັນສຳຄັນດັ່ງກ່າວໃຫ້ເປັນຂະບວນຟົດຟື້ນ ແລະ ມີຄວາມໝາຍສຳຄັນເລິກເຊິ່ງ. ຂໍຂອບໃຈ.